ເພື່ອຊິໄດ້ອອກມາສ່ຳນີ້ນີ້ບໍ່ທຳມະດາໃດ ໂອເຄເນາະ ເອົາ ຂອບໃຈທາງອ້າຍນ້ອງເຈົ້າໜ້າທີ່ເຮົາ ໂດຍ ອັນນີ້ ເອົາ ບາດນີ້ຂໍອະນຸຍາດນຳພາບັນດາທ່ານຄະນະປະທານແຂກຜູ້ມີກຽດ ມີນັກແຟນເຮືອ ມາເບິ່ງມາຊົມມາເຊຍການແຂ່ງຂັນເຮືອປະເພນີ 33 ສີພາຍຍິງ ລະຫວ່າງພີ່ນ້ອງຈາກເວີນໄຊນ້ອຍ ຢູ່ທາງຝັ່ງບ້ານທ່າຫີນ ພົບກັບພີ່ນ້ອງບ້ານ ເອົາ ຕ່າງຄົນຕ່າງເບຍ ບໍ່ມີຢຸດ ບໍ່ມີຖອຍ ຕ່າງຄົນໃຊ້ພະລັງງານຢ່າງບໍ່ນ້ອຍໜ້າເຊັ່ນດຽວກັນ. ເອົາລະພີ່ນ້ອງເອີຍ ຕ່າງຄົນຕ່າງບໍ່ຢຸດ ຕ່າງຄົນຕ່າງບໍ່ຢ່ອນ ຕ່າງຄົນຕ່າງບໍ່ພັກຜ່ອນ ເນື່ອງຈາກວ່າບໍ່ທັນພັກເບຣກ ກໍຕ້ອງໄດ້ສະປີດມາ ສະປີດໄປ. ເອົາແລ້ວເວີຍ ເອົາແລ້ວວ່າ ພີ່ນ້ອງຈາກທາງເວີນໄຊນ້ອຍ ພະຍາຍາມຊິໜີ ໃສ່ເສື້ອສີແດງໆ ສີແດງໆ ຈຶ່ງຄຶງ ແດງໃຈວາຍ ຖືກຫຼືແພງ ສີແດງໄວ້ກ່ອນວ່າຊັ້ນ. ແຕ່ວ່າພີ່ນ້ອງທາງສະໝໍລຽບ ໃສ່ເສື້ອສີຂຽວໆ ຕອກກ້ວຍອ່ອນ ຕອນນີ້ກໍບໍ່ຢຸດບໍ່ຢ່ອນ ບໍ່ຫຼຸດຜ່ອນຄວາມພະຍາຍາມ ພະຍາຍາມສະປີດຂຶ້ນມາແລ້ວອາຈານເອີຍ. ອ້າວ ສີແດງຈາກເວີນໄຊນ້ອຍ ເວີນໄຊນ້ອຍກໍບໍ່ຍອມນ້ອຍໜ້າ ພະຍາຍາມແຊງ ພະຍາຍາມບີ ພະຍາຍາມບຽດ ບໍ່ຮູ້ວ່າຈັກວ່າບ້ານພີ່ນ້ອງສະໝໍລຽບຈະນຳທັນຫຼືບໍ່ທັນ. ເອົາລະພີ່ນ້ອງເອີຍ ທັນບໍ່ທັນກໍບໍ່ກ່ຽວ ບໍ່ຫຼຽວຫຼັງ ບໍ່ຫຼຽວແລ ບໍ່ຫຼຽວໜ້າແລຫຼັງແລ້ວ. ຕອນນີ້ພີ່ນ້ອງ ສີແດງໆ ເປັນສັນຍະລັກຂອງພີ່ນ້ອງຈາກເວີນໄຊນ້ອຍ ນ້ອຍແຕ່ຊື່ ແຕ່ວ່າອັນນັ້ນໃຫຍ່ ແມ່ນຫຍັງໃຫຍ່ວ່າຊັ້ນ ບໍ່ຈັກ. ເອົາແລ້ວຫວາ ເອົາແລ້ວເວີຍ ຕອນນີ້ໜີຢູ່ ໄດ້ປຽບຢູ່ ຕາມມາຕິດໆ ພີ່ນ້ອງທາງສະໝໍລຽບ ພະຍາຍາມຊິຄຸບ ພະຍາຍາມຊິຄຸຍ ພະຍາຍາມຊິບຸ້ຍຂຶ້ນມາ. ເອົາ ສະໝໍລຽບ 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 ຈະບີບປານຈະແຊງທັນໄດ້ຫຼືບໍ່? ເອົາ ທັນບໍ່ທັນ ທັນບໍ່ທັນ ບໍ່ນຳ ກໍແລ້ວແຕ່ເພິ່ນວ່າ. ເອົາ ຈະທັນຫຼືບໍ່ທັນ ຈະແຊງຫຼືຈະບໍ່ແຊງກໍບໍ່ກ່ຽວ ເນື່ອງຈາກວ່າຕອນນີ້ເວີນໄຊນ້ອຍໜີຢ່າງດຽວ. ຫ້າ ສີ່ ສາມ ສອງ ໜຶ່ງ ສູນ ເຂົ້າເສັ້ນໄຊ. ເຮີ້ຍ ປາດໂທ້ ມາກະດໍ້ກະເດຍແທ້ບາດນີ້ ຊີ້ໄມ້ພາຍສາບລາບບາດນີ້. ສີພາຍສະໝໍລຽບ ສົງໄສມີແມ່ເຖົ້າຂ້ອຍພາຍນຳບໍ່ຈັກຫັ້ນ. ໂອ້ຍ ຈັ່ງແມ່ນ ຄັກຫຼາຍເພດຍິງທາງພັນຍາເຮົາ. ເຈົ້າທ່ານຜູ້ຊົມ ນັ້ນກໍແມ່ນເຮືອປະເພດ 33 ສີພາຍຍິງ ທີ່ໄດ້ທຳການແຂ່ງຂັນກັນເປັນຄູ່ທຳອິດ. ສຳລັບບ້ານເວີນໄຊຈະມາພົບກັນກັບບ້ານສະໝໍລຽບ.